ໂອ້ ມາອອກເຂົ້າພັນສາຢູ່ທາງວັດລາວສີທຳມາລາມ ມີແຕ່ທາງພຸດທະບໍລິສັດ ມີທາງວັດລາວຂອງເຮົາຢູ່ທາງລັດຮາວາຍ. ດຽວນີ້ມື້ເຂົ້າພັນສາ ແຕ່ຊິໃຫ້ກົງກັນກັບຄືບ້ານເຮົາມັນກໍບໍ່ກົງ ເພາະວ່າຢູ່ຕ່າງປະເທດມັນກໍຂຶ້ນກັບການມື້ພັກເນາະ ໄປຖືກວັນເສົາອາທິດ. ໂອ້ ອັນນີ້ມັນເຄື່ອງຊື້ຂອງຂາຍຊາວສວນ ໃຫ້ບອກເພິ່ນມາຂາຍ ຫຼາຍສິ່ງຫຼາຍ ໝາກກ້ວຍ ໝາກອ້ອຍ. ນີ້ກໍອີກຕູບໜຶ່ງ. ບໍ່ມີມະເຂືອບໍ່? ມະເຂືອຢູ່ເຕັນພຸ້ນເດ້. ຕົວນັ້ນບໍ່? ບໍ່ໄດ້ ໄດ້ມະເຂືອ ໂອ້ ໂອເຄ ໂອເຄ ຂອບໃຈປ້າ. ຢູ່ນີ້ມີແຕ່ໝາກມ່ວງ. ໝາກມ່ວງເນາະ. ໂອ້ ໝາກມ່ວງນີ້ພາວໜຶ່ງຫຼາຍປານໃດນີ້? ຂາຍພາວໜຶ່ງ 2 ຫຼຽນ. 2 ຫຼຽນ. ໂອ້ ໂອເຄ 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 ຊິໄປບອກແມ່ຍິງມາເອົາກ່ອນ ວ່າໄປຖາມແມ່ເຖົ້າກ່ອນ. ສະບາຍດີແມ່ຕູ້ ແມ່ຕູ້ ມະເຂືອມີຢູ່ບໍ່ນີ້? ເຂືອມີຢູ່. ໂອ້ ຖົງໜຶ່ງຫຼາຍປານໃດນີ້? 5 ດອນເນາະ. ໝາກແຂ້ງກໍ 5 ບໍ່? ໂອເຄ ໄປເອົາເງິນນຳແມ່ໜ້ອຍ. ໂອ້ຍ ເຈົ້າໄປໃສ? ຮະ? ໄປຫຼິ້ນເນາະ ແນ່ ແມ່ປ້າ ໃສລະ ລູກບໍ່ໄດ້ມາບໍ່ນີ້? ໂອ້ຍ ພໍ່ລູກກໍນັ່ງຢູ່ແຈ້ອັນເດ້. ແຈ້ໃສ? ໂອ້ ຫ້ວຍ ເອີຍ ນຶກວ່າແມ່ນ ສຣພົງ ບໍ່ແມ່ນວ່າຊັ້ນ. ບໍ່ໄດ້ອອກສວນບໍ່? ລໍລາກດິນເດ້. ໂຕມີຢູ່ບໍ່ໜໍ່ໄມ້ຢູ່ສວນ? ໂອເຄ ໂອເຄ ເອົາມາມື້ນີ້ເບິດ ດຽວນີ້ຕ້ອງຕົ້ມເບິດ ບໍ່ພໍກັນ. ແນ່ ວ່າຈະເອົາມາຫຼາຍໆ ຊັ້ນກໍຢ້ານວ່າມັນບໍ່ເບິດ ຂີ້ຄ້ານເກັບເມືອ. ໂອ້ ເຂົາມີເບີຕູ້ ດຽວຊິໂທອອກໄປຫາ ຊິໄປເອົາຢູ່ສວນພຸ້ນແຫຼະ. ຍັງມີຫຼາຍຢູ່ແມ່ນບໍ່? ພໍໄດ້ຢູ່. ໂອເຄ ຊິໂທຫາຊັ້ນ. ສະບາຍດີລຸງ. ສະບາຍດີ. ໂອ້ ບໍ່ໄດ້ອອກສວນບໍ່? ບໍ່ໄດ້ ບໍ່ມີລາຍການຫຍັງບໍ່? ຢູ່ເຮືອນຫັ້ນແຫຼະ. ຢູ່ເຮືອນ ໄດ້ຢູ່ບໍ່? ໄດ້ ໄດ້ ວັນສຸກວັນເສົາໄດ້. ສຸກເສົາແນ່. ມື້ນີ້ບໍ່ໄດ້ດອກ. 11 ໂມງ 10 ໂມງ. ມື້ນີ້ວັນອາທິດມັນກໍໄດ້ຕົວະ. ແມ່ນບໍ່? ໂອ້ຍ ຄັນຊັ້ນເລີຍນະ ຊິອອກໄປຊວນແມ່ນ້ອຍອອກໄປຫາ. ຢູ່ຄູນຽນແຕ່ວ່າບໍ່? ເອີ ຄູນຽນ. ໂອ້ 494 ໄຊເງິນສະຕຣີດ. ຄັນຢາກມ່ວນດົນກໍແມ່ນໄປສວນລະ ເຜີຍໝູ່. ບັດແລ້ວໄປສວນເຈົ້າກໍຊິໄປບໍ່ໄດ້ຕິ ເຂົາບໍ່ນັດກັນ. ມື້ນີ້ມັນໄປບໍ່ໄດ້ດອກ ມັນຊິອອກ. ບໍ່ ຢູ່ເຮືອນມື້ໃດກໍມື້ວັນສຸກວັນເສົາໄດ້. ເອີ ຄັນວ່າຊິເວົ້າເລື່ອງຜູ້ໃດພີ່ນ້ອງມາ ເພິ່ນໄດ້ຊິນັດອອກສວນໄປກິນກັນຢູ່. ກິນຢູ່ສວນພຸ້ນມັນສະບາຍນະ. ແມ່ນໆໆໆ ມາກິນຢູ່ສວນ ຢູ່ເຮືອນຍາກ ເນາະ. ໂອ້ຍ ຢູ່ສວນເທິງແຮ່ງມ່ວນ ຄັນເຮົາເຮັດຕູບແລ້ວ. ເອີ ຄັນເສກ ແນ່ ຕູບ ສວນເທິງຫັ້ນຫຼຽວ ຂ້ອຍມີສອງສວນ. ແນ່ ແມ່ນບໍ່? ສວນເທິງຫັ້ນຫຼຽວເຫັນນ້ຳ ເຫັນວິວນ້ຳທະເລ. ເອີ ມ່ວງດິບ. ໂອ້ ຈະໄປເຮັດຢູ່ບ່ອນໃດ? ບ່ອນສວນແອນະ. ໂອເຄ ໂອເຄ ຈັ່ງໃດກໍມາໃໝ່ລຸງ ໄປເອົາເງິນມາຊື້ດີກວ່າ. ຢູ່ໃສ? ໂອ້ ວັດໃຫຍ່ພະເຈົ້າ ສາທຸ ຢູ່ດີມີແຮງ ວັນອອກພັນສາ. ໂອ້ ເບິ່ງໄປກາບຂໍບຸນ. ນີ້ມີແຮງຄົນໄທເປັນຫຍັງພວກ ເພິ່ນບອກອອກຕົນຍາດໂຍມພຸດທະບໍລິສັດ ລົດລາງ ໂອ້ຍ. ອ້າວ ອັນນີ້ເນາະ ທຸກໆພາກສ່ວນ ແມ່ອູເນາະ ຂອບໃຈຂອບຄຸນທຸກທ່ານເນາະ ໄດ້ເປັນເຈົ້າພາບເຈົ້າສັດທາ ຜ້າພະເວດເນາະ ທັງ 13 ກັນ ຕັ້ງແຕ່ກັນທີ 1 ຈົນເຖິງກັນ 13 ສະນັ້ນເປັນບຸນກຸສົນອຸທິດສ່ວນກຸສົນໄປຫາແກ່ດວງວິນຍານ. ເຫັນບໍ່ ອາຈານເພິ່ນປະກາດແລ້ວ ອອກຕົນຍາດໂຍມ ຜູ້ທີ່ມີໃຈສັດທາ. ຮາຍ ສະບາຍດີ. ເພິ່ນກໍປະກາດຜູ້ມີສັດທາສ້າງກຸສົນເປັນກັນ ເຄື່ອງອຸປະໂມທະນາ ເພິ່ນກໍປະກາດໃຫ້ຮູ້. ມີພຸດທະບໍລິສັດທຸກທົ່ວໜ້າໃນເຂດນະຄອນຫຼວງຮອນໂນລູ ຫຼື ເກາະໃກ້ຄຽງ ໄດ້ມາຮ່ວມໂມທະນາທານໃນວັນເຂົ້າພັນສາທີ່ວັດລາວສີທຳມາລາມໃນນະຄອນຫຼວງຮອນໂນລູ ນະຄອນຫຼວງຮອນໂນລູ ແຕ່ວ່າວັດ ນີ້ຍ້າຍມາຢູ່ທາງ Ewa Beach ກໍບໍ່ໄກປານໃດ. ນີ້ກໍພະເປັນຮູບພະພຸດທະຮູບ ພ້ອມດ້ວຍອົງພະທາດຫຼວງອົງຈຳລອງ. ສາທຸ. ໂອ້ຍ ຮ້ອນຫຼາຍເນາະ ນ້ອງນີ້ໄປນັ່ງຢູ່ທາງໃນຫ້ອງນ້ຳພໍດີ. ແມ່ນຫວາ? ໂອ້ຍ ບໍ່ໄດ້ໄປນັ່ງ ນັ່ງຢູ່ໃນນຳໝູ່ເພິ່ນແຫຼະ ມັນຈະຄັກ. ເບິ່ງຊິເອົາພາບອັນນີ້ ວ່າມັນໄດ້ຢູ່ບັດນີ້. ເປັນມືກ້ອງແລ້ວເດ. ໂອ້ຍ ເຮັດອັນນັ້ນ ຖ່າຍໄວ້ເປັນທີ່ລະນຶກນະ. ໝູ່ກ້ອງສະໝັກແບບ ເປັນມືກ້ອງບໍ່ແກວ່າ? ໂອເຄ ເບິ່ງເດີ ເທີນອອນອັນນີ້ກ່ອນ. ດຽວນີ້ມາຮອດວັດລາວສີທຳມາລາມ ມື້ເຂົ້າພັນສາ. ວັດລາວຂອງເຮົາມີສອງ ມີວັດດຽວແຫຼະ ແຕ່ວ່າຢູ່ໃນເມືອງ ເພິ່ນກໍຍ້າຍມາຕັກບາດຢູ່ທາງເມືອງ Ewa Beach. ວັດໃຫຍ່ກໍຢູ່ທາງຕົວໃນເມືອງ. ດຽວນີ້ເພິ່ນກໍຂາຍມາຊື້ໃໝ່ ລ້ານກວ່າໆຫຼຽນ. ໂອ້ ມີພຸດທະບໍລິສັດແຂກຄົນມາຫຼາຍ ເບິ່ງລົດເພິ່ນສຸດສາຍຕາ. ໂອເຄ ມີຊາວຮົ້ວຊາວສວນເພິ່ນມາຂາຍ ຫຼືວ່າມາຂາຍເອົາປັດໄຈເຂົ້າວັດ. ອາຈານເພິ່ນກຳລັງກ່າວເຖິງສັດທາ ເຈົ້າສັດທາມາລາ. ນີ້ແຂກຄົນໃນວັດໃສ່ກຳລັງຫຼັ່ງໄຫຼເຂົ້າມາ. ໂອເຄ ໄປ ເຂົ້າໄປຮັບສິນ ຫຼືວ່າຖ່າຍພາບງາມໆ ໄປໃຫ້ພີ່ນ້ອງໄດ້ເບິ່ງ ການທຳກິດຈະກຳ ຫຼືວ່າໃນວັນເຂົ້າພັນສາທີ່ວັດລາວສີທຳມາລາມ ໃນນະຄອນຫຼວງຮອນໂນລູລູ ຫຼືວ່າເມືອງ Ewa Beach ມົນລະລັດຮາວາຍ. ມີການວາງຂາຍເຄື່ອງ ເພື່ອຫາລາຍໄດ້ສົມທົບທຶນເຂົ້າວັດຂອງເຮົາ. ຊາວໜຸ່ມລາວ. ສະບາຍດີຫຼວງພໍ່. ໂອ້ ຫຼວງພໍ່ມາແຕ່ລາວເລີຍບໍ່? ມາມື້ໃດ? ມາມື້ໃດວ່າເປັນ ບໍ່ ໄປຢູ່ສອງສາມເດືອນພຸ້ນແມ່ນບໍ່? ໂອ້ ເປັນຈັ່ງໃດບ້ານເຮົາ ຄືເກົ່າ. ໂອ້ ສະບາຍດີຢູ່. ໂອ້ ທ່ານຟອງສຸເດດ ປານນີ້ຍັງເຫັນ ບໍ່ເຫຼັ້ນດີດກີຕາບໍ່? ບໍ່ຈື່ຫວາ? ໂອ້ ອ້າວ ອັນນະ ພວກຮ້ອງ ຈື່ໄດ້ຈັ່ງໃດ? ແຕ່ກ່ອນນັ້ນຕົວຫຼໍ່ໆ ດຽວນີ້ບໍ່ຫຼໍ່ແລ້ວ. ຜົມເຕັມ. ບໍ່ ກໍຫຼໍ່ອີກແບບໜຶ່ງ ກໍຫຼໍ່ອີກແບບໜຶ່ງ. ຫຼໍ່ບໍ່ມີຜົມ. ເອີ ເຮົາຫຼໍ່ ເຮົາຈື່ຕົວມີຜົມຫັ້ນນະ. ໂອ້ ຫວາ ບາດນີ້ເອົາຜົມໝອກປ່ຽນ. ໄດ້ລູກຈັກຄົນແລ້ວນີ້? ບໍ່ ເຮົາບໍ່ເອົາ. ບໍ່ເອົາເມຍເລີຍຫວາ? ເມຍເຮົາຢູ່. ເຮົາບໍ່ເອົາລູກ. ໂອ້ ບໍ່ໄດ້ຈະເຫັນ. ໂອ້ ດີໆ ພວກຄົນໃໝ່. ໄຫວ້ພະລັດຕະນະໄຕ ສະມາທານສິນເນາະ ແລ້ວກໍຊິໄດ້ກ່າວຄຳຖວາຍກ່ອນເນາະ ມື້ນີ້ເນາະ ກ່າວຄຳຖວາຍ ຫຼັງຈາກຮັບສິນແລ້ວເນາະ ຫຼັງຈາກຮັບສິນແລ້ວ ຊິກ່າວຄຳຖວາຍ ເຂົ້າບິນທະບາດ ພັດຕາຫານ ພາເຂົ້າທິບ ສ່ວນກອງອັດຖະເນາະ ແລ້ວກໍຖວາຍໄປພ້ອມກັນ ກອງອັດຖະ ຜ້າໄຕຈີວອນ ຕົ້ນກາລະພຶກເນາະ ເພາະວ່າເຮົາຊິໄດ້ຕັກບາດ ແລ້ວມັນຊິຫຼາຍຢ່າງເນາະ ຊິລໍຫັ້ນລໍນີ້ ຫຼັງຈາກຖວາຍແລ້ວເບິດ ແລ້ວຈັ່ງຊິໄດ້ຮັບພອນເນາະ. ຮູ້ສຶກວ່າເຈົ້າພາບກອງອັດຖະຍັງມາບໍ່ເຖິງເນາະ ຍັງມາບໍ່ເຖິງ ກໍຈະມີ ສະນັ້ນເຮົາກໍຊິໄດ້ລໍກ່ອນໜ້ອຍໜຶ່ງເນາະ ລໍຖ້າໜ້ອຍໜຶ່ງ ເພາະວ່າຕອນນີ້ 10 ໂມງປາຍ 10 ນາທີເນາະ. ສະນັ້ນຜູ້ໃດກໍຢາກໄດ້ມາທຳບຸນທຳກຸສົນເນາະ ທຳບຸນທຳກຸສົນກໍຄືບຸນເຂົ້າພັນສາໃນປີນີ້ເນາະ ກໍຖືວ່າຂໍອະນຸໂມທະນານຳເຈົ້າພາບເຈົ້າສັດທາເນາະ ທີ່ເພິ່ນໄດ້ເປັນເຈົ້າພາບກອງອັດຖະເນາະ ທັງເບິດ 18 ກອງເນາະ 19 ກອງພໍດີເນາະ ແຕ່ວ່າອີກກອງໜຶ່ງເພິ່ນຖວາຍໄປແລ້ວເນາະ. ເອົາກ່ອນລໍຖ້າເວລາ ໃຫ້ເຈົ້າພາບກອງອັດຖະເພິ່ນຍັງມາບໍ່ເຖິງກໍມີເນາະ ຍັງເຫຼືອຢູ່ສອງກອງ. ສ່ວນເຈົ້າພາບເຈົ້າສັດທາເນາະ ກອງອັດຖະເພິ່ນມາບໍ່ຮອດ ກໍຊິໄດ້ບອກຊື່ເຈົ້າພາບເຈົ້າສັດທາກອງອັດຖະບຸນເຂົ້າພັນສາໃນປີນີ້ເນາະ ວ່າມີຄອບຄົວໃດແດ່ເນາະ ທີ່ເພິ່ນໄດ້ເປັນຮ່ວມເປັນເຈົ້າພາບເນາະ. ເຈົ້າພາບທີໜຶ່ງເນາະ ກໍຄອບຄົວຂອງພໍ່ກັອດເນາະ ແມ່ອອກ ພູວຽງ ໄຊອຳພອນ ສອງກອງເນາະ ແລ້ວກໍກອງທີສອງ ພໍ່ອອກໄຊ ແມ່ອອກ ສຸດສາຄອນເນາະ ສິງສົງຄາມ ໜຶ່ງກອງເນາະ ກໍກອງທີສາມ ພໍ່ອອກອຶງ ແມ່ອອກ ແພງໄຊຊູ ໜຶ່ງກອງ ແລ້ວກໍກອງທີສີ່ ແມ່ອອກ ແມ່ຕູ້ອຶງເນາະ ໂພທິສັດ ໜຶ່ງກອງ ກອງທີຫ້າ ແມ່ຕູ້ ແມ່ອອກແກະ ແມ່ແກະ ຈຳປາທອງ ໜຶ່ງກອງ ແລະກອງທີຫົກ ແມ່ກົມມະລີ ແມ່ສອນ ແມ່ກອງຄຳ ນາງໝີ ຫຼືວ່ານາງ ແລະນາງພອນນະພາ ຫຼືວ່ານາງຕິ່ງເນາະ ໜຶ່ງກອງ. ກອງທີເຈັດເນາະ ຄອບຄົວຂອງແມ່ອອກກີ້ ແລະພໍ່ອອກຈິມ ໜຶ່ງກອງ. ກອງທີແປດ ນາງເພັດສະໄໝ ຫຼືວ່ານາງແຫຼ້ ໜຶ່ງກອງ. ກອງທີເກົ້າເນາະ ແມ່ອອກທອງໃບ ແມ່ອອກບົວຈີນ ພ້ອມດ້ວຍລູກຫຼານ ໜຶ່ງກອງ. ກອງທີ 10 ແມ່ຕູ້ຈັນໄດ ວົງສີ ແລ້ວກະພໍ່ອອກສີມອກເນາະ ແມ່ອອກນຳ ຫຼວງລາດ ໜຶ່ງກອງ. ກອງທີ 11 ເນາະ ຄອບຄົວຂອງພໍ່ອອກໄຊ ແມ່ອອກຄຳ ວິໄລວົງ ໜຶ່ງກອງ. ກອງທີ 12 ພໍ່ອອກດຸຍເນາະ ຫຼືວ່າພໍ່ອອກພູສະຫວັນ ວິໄສສັກ ໜຶ່ງກອງ. ກອງທີ 13 ແມ່ອອກສົມພັນ ພັນແພງດີ ໜຶ່ງກອງ. ກອງທີ 14 ແມ່ອອກສົມພອນເນາະ ກຸນພິໄສ ໜຶ່ງກອງ. ກອງທີ 15 ພໍ່ຕູ້ບຸນເຖິງ ແລະແມ່ຕູ້ນາງ ວິໄສສັກ ໜຶ່ງກອງ. ກອງທີ 16 ເນາະ ພໍ່ອອກອຸ້ຍເນາະ ແມ່ອອກເພັດດາວັນ ສິງລັດຕະນະເນາະ ໜຶ່ງກອງ. ກອງທີເຈັດເນາະ ແມ່ອອກບົວສະຫວັນ ທຳມະວົງສາ ໜຶ່ງກອງ. ບາດນີ້ກອງທີ 19 ເນາະ ຫຼືວ່າທີ 18 ເນາະ ແມ່ອອກ ແມ່ຕູ້ສອນ ໄຊພອນເນາະ ໜຶ່ງກອງ ເພິ່ນຖວາຍໄປກ່ອນແລ້ວເນາະ. ອັນນີ້ກະເປັນເຈົ້າພາບເຈົ້າສັດທາກອງອັດຖະບຸນເຂົ້າພັນສາເນາະ ໄດ້ທັງເບິດ 19 ກອງເນາະ ພໍດີງາມເນາະ. 19 ກອງ ກໍຂໍໃຫ້ເປັນບຸນເປັນກຸສົນເດີ. ໂອ້ ຄືເຖົ້າແກ່ເນາະ. ນຳພໍ່ແມ່ອອກ ແມ່ທຸກໆຄົນ ບໍ່ແລ້ວ ເຖົ້າແກ່ ເຖົ້າແກ່ ແຕ່ວ່າເຖົ້າແກ່ມີເງິນນະ. ໂອ້ ບໍ່ໄປມາ ບໍ່ເຫັນໜ້າເຫັນຕາ ຕົວຍັງເຮັດແບບເກົ່າ ຣີທາຍບໍ່ນີ້ ກໍໄດ້ 19 ກອງ ຖືວ່າເກີນຄາດເນາະ. ອັນນີ້ກໍຜູ້ໃດ ກໍຣີທາຍເຮົາກໍຫວ່າງເດືອນນີ້ ຢາກຊ່ອຍວັດ ມາ ແຕ່ເຂົາເຮົາຫຼິ້ນນຳກັນພຸ້ນເນາະ ເຮົາເປັນເທີມາກະດົນເນາະ ແຕ່ເຂົາເຮົາຫຼິ້ນນຳກັນແຕ່ກີ້ມາກະດົນ ຈົນປານນີ້ຍັງເຫັນກັນ. ໂທບໍ່ຈື່ເຮົາເລີຍບໍ່ນີ້? ຕໍ່ໄປ ບຸນເຂົ້າພັນສາ ນະ ນີ້ນະ ນີ້ນະ ບຸນເຂົ້າພັນສານີ້ ໃຊ່ຫັ້ນນະ ວ່າພວກເຮົາຫຼິ້ນດົນຕີນຳກັນ ປະດັບດິນ ຫຼິ້ນນຳກັນກັບວົງດົນຕີກັນໃນ ປະດັບດິນວັນທີ 23 24 ເດືອນໜ້າ ຢູ່ປາໂລໂລແຕ່ເຂົາ ບຸນຫໍ່ເຂົ້າປະດັບດິນ ລະດູເດືອນ 9 ບຸນຫໍ່ເຂົ້າປະດັບດິນກໍໄດ້ ບໍ່ຢາກຈື່ ເດືອນ 10 ເດືອນ 10 ກໍມາ ບຸນຫໍ່ ດີກີຕານີ້ ພວກເຮົາກໍຮ້ອງເພງ ຢູ່ໃສບ່ອນເພິ່ນເຊນມານີນະ ເພິ່ນແລກເງິນຢູ່ໃສ? ເນາະ ອັນນີ້ກໍຖືວ່າເຮົາໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາ ໃສລະ ໃນການທຳບຸນເຂົ້າພັນສາ ຍາມບຸນອອກພັນສາເນາະ ແລ້ວກໍບຸນກະຖິນສາມັກຄີເນາະ ປີນີ້ ໂອ້ ສະບາຍດີ ໃສລຸງມອນມາບໍ່? ໂດຍ ມາ ທຸກຄົນເນາະ ເປັນເຈົ້າພາບ ໂອ້ ປານນີ້ຢາກເຫັນ ຢູ່ດີມີແຮງ ເຈົ້າໆ ໂອເຄ ສ່ວນຂອງອັດຖະເນາະ ບຸນຫໍ່ເຂົ້າປະດັບດິນນີ້ເນາະ ກໍຊິໄດ້ຂໍແຜ່ສັດທາພໍ່ແມ່ອອກຕື່ມເນາະ. ເພາະສະນັ້ນກໍຢ່າງໜ້ອຍກໍໄດ້ຈັກ 10 ກອງກໍແຮ່ງດີເນາະ. ບຸນຫໍ່ເຂົ້າປະລຳປິນ ເພາະວ່າຫາລາຍໄດ້ເນາະ ຫາລາຍໄດ້ສົມທົບໃນການຈ່າຍຄ່າ ຈ່າຍຄ່າບິນ ຈ່າຍຄ່າທ່ຽວ ທີ່ເຮົາຂະຫຍາຍຊື່ໃໝ່ ອາຫານການກິນເຕັມເບິດເນາະ. ເພາະສະນັ້ນເຮົາບໍ່ຂະຫຍາຍກໍບໍ່ໄດ້ ເຮົາບໍ່ເຮັດກໍບໍ່ໄດ້. ພຸດທະບໍລິສັດເພິ່ນແມ່ອອກ ອັນນີ້ເຮົາຢາກໄດ້ຂະຫຍາຍມາຕັ້ງແຕ່ຈຸດເລີ່ມຕົ້ນເນາະ ຕັ້ງແຕ່ປະລະໂລເຮືອນເຊົ່າຢູ່ ຕັ້ງແຕ່ປີ 1983 ເນາະ 81 82 83 ຄືບໍ່ເຂົ້າໄປໃນ ກໍຄືເຊົ່າເຮືອນຢູ່ຖະໜົນ ເພິ່ນຂາຍຫວາ ເນາະ ຂາຍບໍ່ ຖະໜົນ 7 ເນາະ. ໂອ້ ເພິ່ນຂາຍເຝີ 1991 ຊື້ບ້ານໜຶ່ງຫຼັງເນາະ ຢູ່ຄາລີຮີເນາະ ປີ 1991 ຈົນມາເຖິງປີ 2010 ເນາະ 2010 ຫຼັງຈາກນັ້ນກໍຍ້າຍຈາກຄາລີຮີມາ ໂອ້ ແມ່ນ ໄຫວ້ພະຮູເນາະ ປີ 2010 ເຖິງປີ 2020 ອາຈານເພິ່ນບັນຍາຍເຖິງເລື່ອງ ເນາະ ເປັນ 24 ການທຳມາບຳເພັນກຸສົນ. ໂອ້ ສະບາຍດີພໍ່ເອີຍ ນີ້ໄດ້ໝໍມາຕັກບາດຢູ່. ນີ້ເພິ່ນເປັນເຈົ້າສັດທາ ອັນນີ້ ດີໆເດີແມ່ ນັກຂ່າວ ແລ້ວຂ່າວໄປນຳໃດເພິ່ນກໍເປັນ ທາງເຂົ້າພັນສາ ເວົ້າໃຫ້ເດ້. ໂອ້ ສະບາຍດີລຸງ ສະບາຍດີເຈົ້າ. ນີ້ເຫັນບໍ່ ທາງຄະນະກຳມະການວັດເພິ່ນ ສະບາຍດີລຸງ ສະບາຍດີ. ໂອ້ ຢາກແລກເງິນນະລຸງ. ໂອ້ ແລກນຳເພິ່ນ. ເຫຼືອຢູ່ 13 ເອເກີເຄິ່ງເນາະ 13 ເອເກີເຄິ່ງ ຢູ່ທາງຂ້າງ. ອັນນີ້ແມ່ນຄະນະກຳມະການວັດຍາລຸງພູນ ເພິ່ນແຫຼະພາເຮັດພາສ້າງ ຢູ່ໃນວັດລາວສີທຳມາລາມ ວັດລາວສີທຳມາລາມ ຂອງວັດ ເຈົ້າ ເຈົ້າ ເພິ່ນນັ້ນແຫຼະ ເພິ່ນນັ້ນແຫຼະເປັນພາລູກພາຫຼານນຳພາ ເປັນຍາພໍ່ໃຫຍ່ ເຫັນບໍ່ ນີ້ເຄື່ອງກະທັບເລືອກຂາ ຈະໄດ້ອອກມາຕັກບາດ ນີ້ເຫັນບໍ່ ອອກຕົນຍາດໂຍມເພິ່ນມາ. ນີ້ແມ່ນຜ້າໄກ່ແມ່ນບໍ່ລຸງນີ້ ຜ້າໄກ່ວັດນີ້ ຜ້າໄກ່ຊາວດອນ ຜ້າໄກ່ຊາວດອນ ນີ້ບໍ່ ໂອເຄ ແລກເງິນໃນໃບ 20 ເດ້ລູກ ແມ່ນ ເອົາໃບ 20 ເບິດ ໃບ 20 ແດ່ ໃບ 10 ແດ່ກໍໄດ້ ເອົາຈັກ 20 ກໍໄດ້. ໂອເຄ ໄປເອົາ 20 ຊະ ໂອເຄ ຂອບໃຈ ໃບໃຫຍ່ ຂອບໃຈຫຼາຍ ແລ້ວເອົາເງິນໄປຕັກບາດ ລ້ານສີ່ ຕອນນີ້ກໍເປັນໜີ້ຢູ່ລ້ານສີ່ເນາະ ລຸງພູນ ໂອເຄ ທັງຄະນະກຳມະການວັດຫຼາຍພາກສ່ວນ ຄືເຮົາຂະຫຍາຍມາເລື້ອຍໆເນາະ ຕັ້ງແຕ່ພໍ່ຍອດທຸກຖວາຍເນາະ ໃນວັດ ເຫັນບໍ່ ຄະນະກຳມະການ ຄະນະພຸດທະບໍລິສັດທີ່ຖ້າຕັກບາດ. ສະບາຍດີ ສະບາຍດີ ຊິເອົາບັກເຂືອກ່ອນ ໄປຊອກເອົາ ຊອກເອົາເງິນກັນເດີ ຖ້າວ່າໄດ້ເພິ່ນມາເອົາ ບໍ່ໄດ້ແລ້ວບໍ່ໄດ້ນະ. ໂອເຄ ບັກເຂືອເບິດແລ້ວບໍ່ໄດ້ຊະ ເບິດແລ້ວ ເພິ່ນບໍ່ເອົາໄປເດ້. ໂອ້ຍ ແມ່ນຫວາ ແລ້ວໜ້ອຍມັນ ເພາະວ່າມັນຖົງດຽວມັນໜ້ອຍ ແມ່ນຫວາ ໂອ້ ເອົາມາແຄ່ນັ້ນໄປເອາະນະ. ຈັ່ງວ່າຕິ ເບິ່ງຊິໄປຖາມລາວວ່າຊິເອົາຢູ່ບໍ່ ໂອ້ຍ ມາບໍ່ທັນ ບໍ່ທັນການ. ປ້າແມ່ນຜັກຫຍັງນີ້ ຜັກຫຍັງອັນນີ້ ຮະ ຫອມລາບບໍ່ນີ້ ຖົງໜຶ່ງຫຼາຍປານໃດ 10 ນີ້ ກໍພໍເອົາຢູ່ຫັ້ນແຫຼະ ເບິ່ງຊິໄປບອກ ເອົາໃຫ້ເອົາອອກມາ. ໂອ້ ສຳພານ ສະບາຍດີ ປ້າຢາກເຫັນ ຈັ່ງໃດ ຢູ່ໃນ ຖ່າຍວິດີໂອ ສະບາຍດີເດີ. ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ໂອ້ ອາຈານເພິ່ນແລ້ວແລ້ວບໍ່ນີ້? ເນາະ ຕອນນີ້ກໍຄົງໄດ້ເວລາເນາະ ສະນັ້ນກໍເຂົ້າຂຶ້ນສູ່ພິທີທາງສາສະໜາເນາະ. ຮູ້ສຶກວ່າເຈົ້າຟ້າວເຈົ້າສັດທາເພິ່ນກະເດີນທາງມາເຖິງແລ້ວເນາະ. ເອົາ ສະນັ້ນກະໄຫວ້ພະເນາະ ແລ້ວກະຊິຮັບສິນເນາະ. ສ່ວນເຈົ້າພາບກອງບຸນເນາະ ກະນັ່ງກອງບຸນຕົວເອງເດີ ນັ່ງກອງບຸນເນາະ ປະຈຳກອງບຸນ ຂອງໃຜຂອງມັນເນາະ. ອັນນີ້ມັນເຈົ້າພາບເພິ່ນ ເວົ້ານົບເພິ່ນແດ່ຮະ. ສະບາຍດີເດີ ອັນນີ້ແມ່ນກອງຕາທາທິດ ອຸທິດໄປຫາພໍ່ເຖົ້າແມ່ນາຍ ແລະ ພໍ່ແມ່ທາງຈຳປາສັກຂອງເຮົາ. Oh, I don't know. ໂອ້ ສະບາຍດີແມ່ປ້າ. ເພິ່ນພາຮັບສິນໄຫວ້ພະເດີ. ແມ່ນຕົ້ນທີ່ອຸທິດໄປຫາພໍ່ເຖົ້າແມ່ເຖົ້າ ພໍ່ແມ່ທາງເມືອງຈຳປາສັກ ພໍ່ເຖົ້າແມ່ນາຍ ອ້າຍພໍ່ລຸງທີ່ລ່ວງລັບໄປ ອຸທິດການກຸສົນ ພີ່ນ້ອງຈະຊິໄດ້ຂຽນໜັງສືໄປ. ເອົາລະ ຈັກໜ່ອຍຊິໄດ້ໄປທຳບຸນຕັກບາດ. ປັດຈຸບັນນີ້ທາງມັກຄະທາຍົກເພິ່ນກ່າວຄຳອະທິຖານ. ຕ້ອງ ຈື່ເບິ່ງແບບ ຈື່ໄດ້ບໍ່ລະ? ແຕ່ທຳອິດຫັ້ນບໍ່ຈື່. ນັ້ນ ບໍ່ແມ່ນ ເຖົ້ານີ້ບໍ່ຈື່ ບໍ່ຈື່. ບໍ່ແມ່ນເປັນຍ້ອນຄວາມເຖົ້າ. ດຽວຈະບອກວ່າ ໂອ້ ເຈົ້າຄືບໍ່ໃສ່. ແນ່ ໂອ້ຍ ໂອ້ຍ ຕີກັນ ໃສ່ມັນຄືເກົ່າ ມັນບໍ່ຄືເກົ່າເລີຍ. ບໍ່ຄືເກົ່າແລ້ວ. ໃສ່ກໍບໍ່ຄືເກົ່າ. ເຮົານີ້ກໍຜົມຫຼົ່ນປານນັ້ນ ມີແຕ່ຊິບວດຕໍ່ໄປ. ໂຕຫັ້ນມີຄອບຄົວບໍ່ທັນໄດ້ລູກຈັກຄົນ? ບໍ່ ເຮົາມີເມຍແລ້ວ ບໍ່ໄດ້ເອົາ ບໍ່ໄດ້ເອົາລູກ. ໂອເຄ ເພາະວ່າຕອນນັ້ນຊີວິດມັນລຳບາກ. ນີ້ບໍ່ເມຍໂຕຜູ້ນັ່ງນີ້ຫວາ? ກໍ ຮະ? ຜູ້ນັ່ງຢູ່ນີ້ບໍ່? ແມ່ນ. ໂອ້ ບໍ່ແມ່ນ. ໂອ້ ເພິ່ນຢູ່ໃນ ນັ້ນແມ່ນເອື້ອຍລາວ. ໂອ້ ບໍ່? ຄົນຈີນບໍ່ ຫຼືຄົນລາວ? ຈີນລາວ ຈີນລາວ. ຄົນເມືອງປາກເຊເຮົາຫັ້ນ. ເຈົ້າຢູ່ໃສດຽວນີ້? ແມ່ມາຢູ່ເພີຊິຕີເດ້ດຽວນີ້. ໂອ້ ກໍໃກ້ເຮືອນກັນເລີຍ. ໂຕຢູ່ເພີຊິຕີຫວາ? ບໍ່ ກູຢູ່ຊອກເລັກ. ແນ່ ເອົານຳເບີມາໃຫ້ແດ່ແມ່ເວີຍ ບາງເທື່ອຢາກໄປນັ່ງຫຼິ້ນນຳກັນ. ເອົາປານນັ້ນກ່ອນ. ກໍພໍກັນນຳບິດຫັ້ນ. ບັດດຽວຍັງເອົາ. ເອົາ ສະບາຍດີເດີ. ບໍ່ເຫັນກໍດົນເດ້ເຈົ້າວ່າ ວ່າແຕ່ກີ້ມັນກໍຫຼິ້ນນຳກັນນັ້ນແຫຼະ. ພວກເຮົາ. ໂຕກໍເມຍຕິ? ມີລູກເຂີຍລູກສາວແລ້ວແຫຼະ. ມີໃພ້ມີເຂີຍ ຫຼານກໍສີ່ຫ້າຄົນນະ. ຍັງໂຊກດີກວ່າກູເດ້. ວ່າແລ້ວໂຕບໍ່ເອົານະ ຢ່າວ່າເປັນຫຍັງຈຶ່ງບໍ່ເອົາ ເພາະວ່າບໍ່ທັນຢາກໄດ້. ຮະ? ອາຍິໂກ ປັນຈັນ ເວທິຕາໂພ.